ສູ່ເຈົ້າ ຜູ້ໃດເປັນຄືຂ້ອຍແດ່? ຂ້ອຍຄ່ຳລົງແລງແລ້ວກໍຄິດແຕ່ວ່າຊິກິນຫຍັງມື້ແລງນີ້ວ່າຊັ້ນເນາະ ກໍອຸກກະອັ່ງໃນແຕ່ລະມື້. ເອົ້າ ມື້ນີ້ກໍໄດ້ຄິດໄປຄິດມາ ກໍເລີຍຄິດໄດ້ວ່າ ຊິອ່ອມນົກກະທານີ້ແຫຼະວ່າຊັ້ນເນາະ. ນົກກະທາກໍເອົາມາຟັກໆເປັນຕອນວ່າຊັ້ນ ຊື້ສຳເລັດຮູບຢູ່ຕະຫຼາດຫັ້ນແຫຼະເນາະ ເອົາມາຂົ້ວໃສ່ປາແດກແປ້ງນົວ ໃສ່ນ້ຳຢານາງລົງໄປໜ້ອຍໜຶ່ງເນາະ ແລ້ວກໍໃສ່ກະເບືອ. ໝາກເຜັດກໍບໍ່ໄດ້ໃສ່ຫຼາຍປານໃດ ເພາະວ່າບໍ່ຄ່ອຍກິນເຜັດບໍ່ຫຼາຍປານໃດ. ເອົາເນາະ ຜັກໝີ່ຊີຊອມກະຕາມຊອກມາຫາໄດ້ ອ້ອມແອ້ມແຄມເຮືອນ ແຄມຮົ້ວແຄມສວນເຮົານີ້ແຫຼະ ໃສ່ເຂົ້າໄປ. ມີຜັກມະເຂືອ ໝາກບວບຈັ່ງຊີ້ແຫຼະ ເອົາມາລ້າງໃຫ້ສະອາດກິນເນາະ ໄປຕາມອາຫານແບບບ້ານນາເຮົານີ້ແຫຼະ ຄວາມຢູ່ຄວາມກິນເນາະ ກິນຈັ່ງໃດກໍໄດ້ວ່າຊັ້ນ ກິນພໍໃຫ້ອີ່ມວ່າຊັ້ນ. ສຳຄັນເລີຍ ກິນແນວໃດທີ່ວ່າຕົວເອງມັກ ແລ້ວກໍເຮັດກິນຈັ່ງຊີ້ແຫຼະ. ຖ້າມີເວລາວ່າງກໍເຮັດກິນເນາະ ຖ້າວ່າ ໂອ້ຍ ບໍ່ວ່າງກໍເປັນຂອງສຳເລັດຮູບນະ ອັນນັ້ນເປັນສ່ວນຫຼວງຫຼາຍແຫຼະ. ເຮັດກິນເອງນີ້ແມ່ນດົນໆຈຶ່ງໄດ້ເຮັດກິນເທື່ອໜຶ່ງຈັ່ງຊີ້ເນາະ. ເອົາ ກໍຕາມຊອກມາຫາໄດ້ ກໍມັກປູກມັກອັນນັ້ນຢູ່ ແຕ່ວ່າບໍ່ຄ່ອຍມີພື້ນທີ່ກວ້າງຂວາງປານໃດ ກໍປູກໄປຕາມອ້ອມແອ້ມແຄມເຮືອນນີ້ແຫຼະເນາະ. ຫຼັງຈາກນັ້ນກໍ ໂອ້ຍ ຕຽມທຸກຢ່າງແລ້ວກໍມາໃສ່ກະແບງກະເບືອທີ່ຕຳໄວ້ ແປ້ງນົວຍັງບໍ່ທັນນົວຄັກ ໃສ່ເຂົ້າໄປອີກວ່າຊັ້ນ. ຂຶ້ນກັບຜູ້ມັກເດີ ກໍເຮັດແບບສະຕາຍແບບຂອງຂ້ອຍນີ້ແຫຼະ ເອົາໝາກແຂ້ງໝາກເຂືອໃສ່ ເພາະວ່າເພິ່ນນານສຸກແດ່ເດ້ ກໍເລີຍວ່າໃສ່ກ່ອນວ່າຊັ້ນ ຜັກແລ້ວຈັ່ງພຶກໃສ່ຕາມຫຼັງກໍໄດ້ເນາະ. ເອົາເກັບໆໝາກເຂືອໃສ່ກ່ອນວ່າຊັ້ນເດ້. ອັນນີ້ເປັນສູດໃຜສູດມັນເດີ ຜູ້ໃດມັກແບບໃດກໍເຮັດເດ້ ບໍ່ວ່າກັນເນາະ. ເອົາຕາມແຕ່ລະສູດນີ້ແຫຼະທີ່ຕົວເອງມັກວ່າຊັ້ນເດ້. ພາຍຫຼັງທີ່ໝາກເຂືອມັນຫຍັງມັນສຸກຄັກແນ່ແລ້ວກໍຊວຍລົງໄປວ່າຊັ້ນ ຜັກໝີ່ຊີຊອມໃສ່ເຂົ້າໄປ. ຜັກນີ້ກໍຜັກຄາດແດ່ ຜັກຫຍັງແດ່ຕາມທີ່ມັກຫັ້ນແຫຼະ. ຜັກຫອມກໍແມ່ນຜັກນາງຕູ້ເນາະ. ຫຼັງຈາກຊີມໆເບິ່ງແຊບໄດ້ທີ່ແລ້ວ ເດີ ມາແຊບນຳກັນເດີພີ່ນ້ອງ.